ສະບາຍດີທຸກທ່ານ, ມື້ນີ້ກໍມາພົບພໍ້ກັນອີກແລ້ວເນາະ ກັບຄລິບ ທິບເລາະທ່ຽວຂອງພວກເຮົາ, ເຊິ່ງຫຼາຍເດືອນທີ່ຜ່ານມາພວກເຮົາບໍ່ໄດ້ເຮັດຄລິບເນາະ ເພາະວ່າມີກິດຈະກຳ ໂດຍສະເພາະກໍແມ່ນຢູ່ໃນເມືອງ ບໍ່ໄດ້ອອກໄປທິບນອກເນາະ ກໍເລີຍບໍ່ໄດ້ເຮັດຄລິບ. ມື້ນີ້ພວກເຮົາຈະເຮັດຄລິບ ທິບໄປຢູ່ທີ່ບ້ານຫ້ວຍເຄາະ ເມືອງປາກອູ ເຊິ່ງຈະໄປມອບເຄື່ອງ ໂດຍສະເພາະແມ່ນເສື້ອກັນໜາວ ແລະ ກັບປຶ້ມອຸປະກອນການຮຽນຈຳນວນໜຶ່ງເນາະ. ສຳລັບມື້ນີ້ເສັ້ນທາງຈະເປັນແນວໃດນັ້ນ ຈະໃຫ້ທຸກທ່ານໄດ້ຮັບຊົມ ເພາະວ່າຄລິບທີ່ໄປຫ້ວຍເຄາະຫັ້ນ ເຮົາເຄີຍໄປມາແລ້ວເນາະ, ເຄີຍໄປມາຄັ້ງໜຶ່ງ ເບິ່ງບັນຍາກາດເກົ່າໆເນາະ, ຊຶ່ງວ່າໄປຕອນນັ້ນກະໄປຖືກລະດູຝົນເນາະ ເຮັດໃຫ້ທີມງານຂອງພວກເຮົາອອກມາເກືອບບໍ່ໄດ້ເນາະ ເພາະວ່າເຮັດໃຫ້ຫົນທາງປຽກ ແລ້ວກະມີຂີ້ຕົມຕິດກົງລົດ ຊຶ່ງການເດີນທາງອອກມາຍາກສົມຄວນ. ປີທີ່ແລ້ວເນາະ ພວກເຮົາໄດ້ໄປມອບອຸປະກອນການສຶກສາ ໂດຍສະເພາະແມ່ນປຶ້ມບິກຊໍ ຊຶ່ງມີຜູ້ຄົນທີ່ມອບການອຸປະຖຳ ແລະກະການຊ່ວຍເຫຼືອໃຫ້ກັບທີມງານຂອງພວກເຮົາ ເພື່ອໄປມອບໃຫ້ນ້ອງໆຢູ່ບ້ານຫ້ວຍເຄາະ ຊຶ່ງຫົນທາງກະລຳບາກສົມຄວນ ຊຶ່ງວ່າອອກມານີ້ກະເກືອບບໍ່ໄດ້ເນາະ ຊຶ່ງວ່າພວກເຮົາໄດ້ໄປເຈີຝົນຕົກ ຊຶ່ງເຮັດໃຫ້ທາງນັ້ນປຽກ ແລ້ວກະເຮັດໃຫ້ຕົມ ແລ້ວກະຕິດຢາງລົດຂອງພວກເຮົາ ຊຶ່ງການເດີນທາງກະຍາກສົມຄວນ ໄດ້ຍົກ ແລ້ວກະແບກລົດເນາະ ອອກມາເກືອບ ຕອນໄປນີ້ 1 ຊົ່ວໂມງ ຕອນກັບນີ້ເກືອບ 3 ຊົ່ວໂມງເນາະ ພາກັນອອກມາເກືອບບໍ່ໄດ້. ສຳລັບມື້ນີ້ເນາະ ພວກເຮົາຈະພາທຸກທ່ານໄປຕິດຕາມຊົມກັນອີກວ່າ ການເດີນທາງຂອງພວກເຮົາກໍຈະມີຄວາມຍາກລຳບາກ ແລະ ມີຄວາມມ່ວນຊື່ນແນວໃດນັ້ນ ໄປຕິດຕາມພ້ອມໆກັນ.ຕອນນີ້ກໍໃກ້ແລ້ວເນາະ ເຮົາຖີບມາໄດ້ 28 ຫຼັກລະ ຕອນນີ້ມາໃກ້ເຖິງເປົ້າໝາຍເນາະ ໝົດທາງຢາງແລ້ວກໍຊິເຂົ້າໄປທາງດິນ ຕິດຕາມພ້ອມກັນ. ນີ້ກະເປີດເສັ້ນທາງດິນ ເປັນເສັ້ນທາງແລກເນາະ ຂຶ້ນຍາກ ມັນມີຂີ້ຝຸ່ນເນາະ ເພາະວ່າດຸມຢາງລົດ ດຸມຢາງລົດຂອງພວກເຮົາບໍ່ແມ່ນດຸມເກາະ. ຂຶ້ນມາ. ຫຼາຍເນາະ ທາງນີ້ກໍໄດ້. ຄັກແທ້. ສະບາຍດີ ຕອນນີ້ພວກເຮົາກະເຖິງທີ່ໝາຍແລ້ວເນາະ ບ້ານຫ້ວຍຄໍ້. ທີມງານກໍແຈງເຄື່ອງລົງແລ້ວເນາະ. ອັນນີ້ກໍພາບບັນຍາກາດບ້ານມາທີ່ພວກເຮົາໃຫ້ເບິ່ງ. ມື້ນີ້ອາກາດດີທີ່ສຸດ ມີລົມເນາະ. ນີ້ເລີຍ ທາງທີ່ພວກເຮົາມາເນາະ ທາງດິນ ອອກບ້ານ. ບາຍບາຍ ບາຍບາຍ ບາຍບາຍ. ຕອນນີ້ພວກເຮົາກໍຮອດໂຮງຮຽນຫ້ວຍຄໍ້ແລ້ວເນາະ. ແມ່ນບໍ່? ໂຮງຮຽນຫ້ວຍຄໍ້ບໍ່ນີ້? ຮະ? ໂຮງຮຽນຫຍັງ? ຫ້ວຍຄໍ້. ຢູ່ ປໍຫຍັງ? ປໍ 2. ປໍ 2. ຊື່ຫຍັງ? ຊື່ພິມ. ເຮົາຄ່ອຍວ່າກັນເລັກນ້ອຍ ສອງຫົວໄປແຫ່ງຕິ. ໄປຕັ້ງແຄມມາ ໄປຕັ້ງແຄມ ໄປພຸ້ນ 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 ເອົາລົດໄປພຸ້ນ ມາ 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 ເຮີ້ຍ ໜຶ່ງ ໜຶ່ງ ເຈົ້າ ທັງໝົດນັ້ນກໍຄືການເດີນທາງຂອງພວກເຮົາໃນທຣິບນີ້. ຫວັງວ່າທຸກທ່ານໄດ້ຮັບຊົມແລ້ວ ຄົງຈະຍາດເວລາມາຮ່ວມກັບພວກເຮົາເນາະ. ສຳລັບຄລິບນີ້ ຂໍຂອບໃຈທຸກທ່ານທີ່ຕິດຕາມຮັບຊົມ.